ສົາ ວັນທີ 26 ເດືອນ 12 2012 ຫຼັງຈາກພັກຜ່ອນຢູ່ບ້ານຫຼາຍມື້ແລ້ວ ກໍໄດ້ມາສວນນີ້ແຫຼະເນຍ ມາສວນມະຂາມ ມາເກັບມະຂາມຕື່ມກ່ອນ. ທູນເຫັນບໍ່ນີ້? ມີບໍ່ຢູ່ສະຫະລັດນະ? ມີແນວນີ້ບໍ່? ແມ່ສາວກໍແບບສະບາຍເດ້ນີ້ ນີ້ ຕັດອັນນີ້ນີ້ໂລດ. ບໍ່ເຫ່ຍນັ້ນນະ. ນີ້ທູນທອງ ທູນທອງທານ. ມະຂາມສຸກແດ່ ເຫີມແດ່. ມະຂາມທີ່ແລ້ວເຂົາຕັດ ເຮົາກໍບໍ່ຢາກໃຫ້ມັນຕົກ ເອົາໜີບໄວ້ຫັ້ນນະ. ຈັກມະຂາມ ໝາກລຳໄຍ ໝາກມ່ວງ ໝາກຫຍັງກໍຄືກັນຫັ້ນແຫຼະ ເຂົາໃຊ້ມີດຕົວນີ້ນີ້. ໃຫ້ຢູ່ເທິງເປັນລິງເປັນຂ່າງ ໃຫ້ຢູ່ລ່າງເອົາໝາກຂີ້ຫີນເຫຼວໃສ່ເດີ. ເບິ່ງເອົາຂຶ້ນໄປເທິງນີ້ກັນ ເທິງນີ້ພັດຊິມືດເດ້ນີ້ ບໍ່ເຫັນຄັກວ່າ ມັນຢູ່ສູງເດ້ ເລີຍວ່າເອົາບໍ່ໄດ້ອັນເນີ້ຍ ຊິໄດ້ເອົາພ້າຟັນ ປາມລົງເອົາບໍ່ນີ້ນະ ໃຫ້ມັນສຸກດີໆກ່ອນ. ອັນນີ້ຢູ່ທາງຮ່ອມຄັບພີ້ແຫຼະ ສວນກໍໄດ້ ຈື່ກໍໄດ້ບໍ່ນໍ ພີ່ນ້ອງເຮົາກໍໄດ້ ຜູ້ໃດເຄີຍຢູ່ບ້ານປາກມີກໍຊິຮູ້ຈັກຢູ່ຕິ ບ້ານຮ່ອມ ສວນຮ່ອມຄັບ ແຕ່ວ່າດຽວນີ້ມັນບໍ່ບ້ານຫົວຄັບລະ ລົດເປັນ 10 ຄັນຫຼີກກັນກໍໄດ້ຢູ່ວ່າຊັ້ນຊະ. ຕັ້ງໄຟໄວ້ມັນຍຸງນະ ມາສວນກໍໄດ້. ຫຍ້າກະມັນຊິແລ້ງແລ້ວ ເລີຍວ່າບໍ່ໄດ້ຕັດມັນ. ກິນກັນອັນນີ້ ມັນຊິປູກໄມ້ຂ່າເລີຍ ໄມ້ຂ່າໄມ້ດູ່ນີ້ ມັນບໍ່ມີແລ້ວເດ້. ເຮັດເປັນສວນຕອນໜຶ່ງຕ່າງຫາກນີ້ ຍາວລົງໄປໂລມພຸ້ນແຫຼະ. ໃບກະຫຼົ່ນ ບໍ່ທັນປົ່ງເທື່ອ ກະເຫັນຝົນຕົກພຸ້ນແຫຼະ ມັນຈັ່ງຊິປົ່ງນີ້ນະ ໃບກະໄດ້. ອັນນີ້ແທ້ແມ່ນໄມ້ດູ່ ຕົ້ນນີ້ ຕົ້ນໃຫຍ່ໆນີ້ ຕົ້ນສູງກວ່າໝູ່ນີ້ນະ. ເອົາ ຟັງເບິ່ງບັດນີ້ ອັນມະຂາມມັນຊິສຸກ ມັນດັງອັນນີ້. ບັດນີ້ເບິ່ງໜ່ວຍມັນດິບບັດນີ້. ແກະມາກິນເບິ່ງດູບັດນີ້. ໂອ້ ໂຕນີ້ນີ້ຄັກເລີຍນີ້ ຝຣັ່ງມັກແນວນີ້. ເປັນຈັ່ງໃດ ແຊບບໍ່ ຫຼືວ່າບໍ່ແຊບ ສົ້ມບໍ່ ຫຼືວ່າຫວານ? ຫວານຂະໜາດ ຫວານແລ້ວກໍຫວານອີກ. ຜູ້ໄທກໍຕ້ອງຢາກກິນນຳ. ແລ້ວກໍເຄາະເບິ່ງຕື່ມດູ. ອັນນີ້ແມ່ນໝາກສີສຸກ ອັນນີ້ນະ ເຄາະເບິ່ງມານີ້ເດ້. ອັນນີ້ໃຊ້ມັນສຽງໝາກເຫີມ ຂູດກໍບໍ່ເປັນຂອງແລ້ວຫັ້ນນະ. ຕັດເອົາມານີ້ ເອົາໝາກສຸກເອົາມາກິນເບິ່ງດູ. ໝາກເຫີມນີ້ເດ້. ໄດ້ຕັດເທື່ອລະໝາກຊິກວ່າ ຊິເອົາເປັນພົວໂລດແທ້ບໍ່ໄດ້ ມັນສຸກບໍ່ພ້ອມກັນເດ້. ບາງເທື່ອຊິມີໝາກສຸກແດ່ ໝາກດິບແດ່ ໝາກເຫີມແດ່ ປົນກັນຢູ່ຫັ້ນ. ຊິກິນໃຫ້ເບິ່ງອີກ. ມື້ນີ້ນີ້ແມ່ນວັນທີ 26 ເດືອນ 12 2012 ມີສຸກເດ້ນີ້. ບໍ່ໃຫ້ເວົ້າເລີຍເລື່ອງຫວານນະ. ບໍ່ມີ ບໍ່ຫວານເລີຍບໍ່? ບໍ່ໃຫ້ເວົ້າເລື່ອງຫວານ ບໍ່ຫວານເລີຍຫວາ? ມັນຫວານ. ບໍ່ແມ່ນສົ້ມ ມັນບໍ່ສົ້ມ. ໂອ້ ຫວານແທ້ໆ ຈາກສວນຄຳເດີນ ທອງສະຫວັນ. ຢາກກິນລະມາ. ຢູ່ໃນສວນນີ້ມີຢູ່ຫຼາຍຕົ້ນຢູ່ນີ້ ຖ່າຍໃຫ້ເບິ່ງກ່ອນ. ເອົ້າ ມັນມີແຕ່ຕົ້ນນີ້ ອັນນີ້ມັນໝາກມັນຈັກເບິດເດແລ້ວ. ເອົາເຊາະເອົາເບິ່ງຕົ້ນທີ່ມັນມີໝາກຢູ່ກ່ອນເດີ. ຕົ້ນນີ້ກໍມີໝາກຫັ້ນນະ ນີ້ ມັນໄດ້ສຸມເອົາຢູ່ໄກເດ້. ນີ້ ແລ້ວກໍຊິກິນໃຫ້ເບິ່ງອີກ. ບໍ່ຊິໄດ້ຟັງ ກໍກິນຂ້າມກໍໄດ້. ມັນແຊບ. ປານກິນເບຍບໍ່ລະວ່າແຊບ ກິນມະຂາມນີ້ບໍ່ຄືກິນເບຍ. ມັນບໍ່ຄືກິນເບຍດອກ. ໄດ້ກິນລະມາຢາມເດີພີ່ນ້ອງເອີຍ. ນີ້ກໍແມ່ນຮັງມິມຢູ່ສວນນີ້ແຫຼະ ມາຈັບຢູ່ກອງຕົ້ນຂາມນີ້ຊ້ຳນີ້ ເຮັດໄດ້ແມ່ນຫຍັງ ປີ້ງມະຂາມແຫ້ງກໍບໍ່ໄດ້ບີບໃສ່ໂລດ ຕອດໂລດ ປັບໆໆໆໂລດນີ້ນະ. ອັນນີ້ມັນຍັງບໍ່ທັນສຸກ ພວກນີ້ນະ. ໂຄງໂຄງເຄັ່ງໆຢູ່ນີ້ ໄດ້ຢູ່ບໍ່ລະວະ? ຕົ້ນມັນກໍບໍ່ສູງຫຼາຍດອກນີ້ ປະມານນີ້.